ນີ້ມາເຮັດນ້ຳສັງເຄາະແສງຄືເກົ່າເນາະ ມື້ນີ້ກໍກຽມໃສ່ມະເຂືອເນາະ ເຂືອກຳລັງໃຫຍ່ນີ້ ເຂືອມະອຶເນາະ ນີ້ເປັນມະອຶ ກຳລັງໃຫຍ່ ກຽມຈະຂຶ້ນຮາງ ຈຶ່ງມາເຮັດນ້ຳສັງເຄາະແສງ ເພື່ອໃສ່ໝາກເຜັດໝາກເຂືອເນາະ. ນີ້ໝາກກຳລັງໃຫຍ່ໆເລີຍ ເຂືອເນາະ ເຂືອຍາວນີ້ໝາກກຳລັງໃຫຍ່ໆ ນີ້ໝາກເຂືອໝາກເຜັດເນາະ ໝາກກຳລັງໃຫຍ່ໆຍາວໆ. ອັນນີ້ພາບລວມເນາະ ຕົວປັກ ອັນນີ້ຊິມີມະເຂືອຍາວກັບມະເຂືອປ້ອມເນາະ ໝາກອຶເນາະ ນີ້ກຳລັງຕິດໝາກ ນີ້ໝາກແກ່ແລ້ວເນາະ ກຽມຊິໄດ້ເກັບແລ້ວນະ. ນີ້ເປັນຕົ້ນໝາກນາວ ນາວກຽມຕິດໝາກແລ້ວ. ອັນນີ້ເປັນໝາກນາວນ້ອຍ ໝາກນາວພື້ນເມືອງໂດຍສະເພາະນະ. ອັນນີ້ກໍມາໃສ່ໄຂ່ເນົ່າ ໄຂ່ຈັງຫັງອີກເນາະ ນີ້ຄືໄຂ່ເນົ່າ ໄຂ່ຈັງຫັງ ໃສ່ຢູ່ຄຸມເຜັດ ແລ້ວກໍຕົ້ມເນາະ ນີ້ໄຂ່ເນົ່າ ໄຂ່ຈັງຫັງ ໃສ່ມີປະໂຫຍດເນາະ. ດຽວເຮົາຂຸດເນາະ ຂຸດໃຫ້ມັນໄດ້ລະດັບຮາກມັນອັນນີ້ ຈາກນັ້ນເຮົາກໍ ໄຂ່ເນົ່າ ຈາກນັ້ນເຮົາຈັບໄຂ່ເນົ່ານີ້ໃສ່ເນາະ ແລ້ວກໍສັບໃຫ້ມັນແຕກເນາະ. ຖົມດິນ ໃຫ້ມັນແໜ້ນໆ ສຳເລັດເນາະ. ຈຶ່ງກໍຈະຈັບໄປອື່ນ ຕໍ່ໄປ ຕົ້ນທີສອງ ທີສາມເນາະ ເຮັດຄືກັນ ແລ້ວກໍສັບ ເອົາເສັ້ນນີ້ໄວ້ແມ່ ແລ້ວກໍເອົາຈັບໄວ້